ເບິ່ງ ເປັນໜ້າຕາແບບນີ້ເລີຍພີ່ນ້ອງ. ປາຂະຍອງ ປາຂະຍອງນີ້ ໜ້າຈະໄດ້ຢູ່ເນາະ ປະມານ 4 ໂລເນາະ. ນີ້ທຸກຄົນ ເຫັນບໍ່ ມັນຈະເປັນຄືດິນຊາຍເລີຍທຸກຄົນ ເຫັນບໍ່ ປາຂະຍອງ. ບາງຄົນບໍ່ເຂົ້າໃຈວ່າເປັນຫຍັງປາຂະຍອງ ປາຂະຍອງ ປາຂະຍອງກໍຕ້ອງແບບນີ້ເດ້. ນີ້ເຫັນບໍ່ ໜ້າຕາເປັນແບບນີ້ເລີຍທຸກຄົນ ປາຂະຍອງເດີ ປາຂະຍອງບ້ານເຮົາໃນເມືອງນອງ ແຂວງສະຫວັນນະເຂດ ເຊລະນອງ ໄດ້ 4 ໂລປາຍທຸກຄົນ. ມີຈັກສີປາຂະຍອງ? ສອງ. ມີສອງສີ ສີຫຍັງແດ່? ສີແດງ ສີແດງກັບສີດຳ. ມັນເປັນແບບນີ້ໜ້າຕາພີ່ນ້ອງ. ບີບເລີຍບໍ່? ບີບແລ້ວ. ເບິ່ງ ໂອ້ ຈັບໄດ້ ຈັບໄດ້. ໃຜຢາກກິນກໍມາໄດ້ເດີ ດຽວສາວສຸກສອນໃຫ້. ປາຫຍັງ? ປາຂະຍອງ. ເມືອງນອງ. ແມ່ນ. ອໍ ເຊລະນອງ ມີປາຂະຍອງ ມີປາຂະຍອງ. ອ້າວ ກາບສະບາຍດີພີ່ນ້ອງ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີບັນຍາກາດຍາມແລງໆນະ. ມື້ນີ້ບອມຕາກະຊິພາທຸກຄົນໄດ້ຮັບຊົມແບບເມືອງນອງເຮົາ ເຊລະນອງ ປາຂະຍອງທຸກຄົນເດ້. ມື້ນີ້ບອມຕາກະຊິພາ FC ໄດ້ຮັບຊົມປາຂະຍອງໃນເຊລະນອງເດ້. ມື້ນີ້ກະຊິຫາປາຂະຍອງກະຊິໄດ້ຫຼືບໍ່ທຸກຄົນ ໄປກັບສາວສຸກຄືເກົ່າ ເພາະວ່າບອມຕາຕອນນີ້ກະຢູ່ເຮືອພີ່ນ້ອງ ໄປຫາຈຸດປາຂະຍອງອອກ. ຊ່ວງນີ້ກະຄືປາຂະຍອງອອກໃນເຊລະນອງເດ້. FC ຄົນໜຶ່ງບໍ່ເຂົ້າໃຈວ່າປາຂະຍອງຄືໃຫຍ່ຫຼືວ່ານ້ອຍ ກໍຄືບອມຕາກະຊິພາຮັບຊົມນຳກັນເລີຍພີ່ນ້ອງ ໄປ. ອັນນີ້ກໍຄື FC ຫຼາຍໆຄົນບໍ່ເຂົ້າໃຈວ່າ ອັນນີ້ກໍຄືເປັນປາທີ່ເຮົາຊ່ອນເດີທຸກຄົນ. ນີ້ທຸກຄົນ ອໍ ເບິ່ງ ເປັນໜ້າຕາແບບນີ້ເລີຍພີ່ນ້ອງ ເຫັນບໍ່? ນີ້ທຸກຄົນ ນີ້ເປັນສີຂາວໆມັນມາແລ້ວທຸກຄົນ ເຫັນບໍ່? ມັນອອກຫຼາຍເລີຍພີ່ນ້ອງ. ໃຫຍ່ກໍປະມານສ່ຳດິນຊາຍກັບແຮ່ຊາຍທຸກຄົນ ເຫັນບໍ່? ມັນເປັນສີຂາວໆ. ຕອນນີ້ສາວສຸກເພິ່ນກຳລັງຊິຊ່ອນກ່ອນທຸກຄົນເລີຍ. ຫຼັງຈາກນ້ອງຊ່ອນແລ້ວ ບອມຕາກະຊິພາທຸກຄົນໄດ້ຮັບຊົມນຳກັນເດີພີ່ນ້ອງ. ອັນນີ້ເປັນເຊລະນອງເດ້ ຊາຍເຊລະນອງທຸກຄົນ ຊາຍເຊລະນອງບ້ານເຮົາ. ຕອນນີ້ບອມຕາກະຊິໃຫ້ສາວສຸກຊ່ອນພີ່ນ້ອງເອີຍ. ບອມຕາພາຍເຮືອ ບໍ່ເຫັນບໍ່? ໄປເດີທຸກຄົນ ໄປຫານຳກັນເດີພີ່ນ້ອງເອີຍ. ມາເບິ່ງຜົນງານກ່ອນເດີທຸກຄົນ 20 ນາທີ. ໂອ້ ມື້ນີ້ເຮົາເລາະປະມານ 20 ນາທີເດ້. ຕອນນີ້ເຮົາກໍຊິປ່ຽນ ເພາະວ່າໂຊເຟີບອມຕາບໍ່ໄຫວແລ້ວທຸກຄົນເດ້. ປ່ອງໜ່ອຍ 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 ໜ້ອຍ ຊ່ວຍໜ່ອຍ ເລາະໄປນີ້. ແມ່ນແລ້ວທຸກຄົນ ເຫັນບໍ່? ຈຸດນີ້ລະ ມັນອອກຫຼາຍ. ເປັນແບບນີ້ເດ້ພີ່ນ້ອງເອີຍ. ນີ້ ເຮົາກໍຄ່ອຍໂຮມເລັກໆນ້ອຍໆ ຖ້າມັນອອກຫຼາຍກະເຫັນຫຼາຍຢູ່ທຸກຄົນ. ເທື່ອລະໜ້ອຍ ເທື່ອລະໜ້ອຍ. ປັກມາແຕ່ຂ້າງລ່າງເລີຍ ເອີ ທຸກຄົນ ນີ້ທຸກຄົນ ເຫັນບໍ່? ນີ້ ແມ່ນແລ້ວທຸກຄົນ ນີ້ ເບິ່ງນີ້ທຸກຄົນ ເຫັນບໍ່? ເວລາເຮົາຂຶ້ນມັນເປັນສີດຳໆ ດຳໆ. ໂອ້ ທຸກຄົນເອີຍ ນີ້ ເຫັນບໍ່? ມັນກໍເປັນແບບນີ້ແຫຼະພີ່ນ້ອງ. ຕິ ເປົາກິນເລີຍ. ເອົາ ເບິ່ງຜົນງານທຸກຄົນ. ຜົນງານເຮົາມື້ນີ້ 30 ນາທີພີ່ນ້ອງ. ເບິ່ງນຳກັນເດີທຸກຄົນ. 30 ນາທີ ບອມຕາໄປຊ່ອນ ປາກັບສາວສຸກ. ອັນນີ້ເປັນປາ ໂອ້ ຫຼາຍຢູ່ເດ້ພີ່ນ້ອງ. ນີ້ 30 ນາທີ ປາຂະຍອງ ພໍໄດ້ກິນຢູ່. ນີ້ໆ ໝານຢູ່ທຸກຄົນ ໝານຢູ່ ປະມານ 3-4 ໂລແລ້ວທຸກຄົນ ເຮົາໄດ້ມື້ນີ້. ໂອ້ 30 ນາທີ ໝານຢູ່ ພໍສົມຄວນຢູ່. ມາຊຸມນີ້ລະຜົນງານບອມຕາ ຫາປາຂະຍອງມື້ນີ້ທຸກຄົນ. ຍົກຂຶ້ນເລີຍ. ອໍ ທຸກຄົນ ປາຂະຍອງນີ້ ໜ້າຈະໄດ້ຢູ່ເນາະ ປະມານ 4 ໂລເນາະ. ນີ້ທຸກຄົນ ເຫັນບໍ່ ມັນຈະເປັນຄືດິນຊາຍເລີຍທຸກຄົນ. ເຫັນບໍ່ ປາຂະຍອງເຮົາຫາປະມານ 30 ນາທີເນາະ. ແມ່ນ. 30 ນາທີ ໝານຢູ່ທຸກຄົນ. ນີ້ 4 ໂລເດ້ 4 ໂລປາຍ ໝານຢູ່. ເອົາ ນີ້ລະທຸກຄົນ FC ບໍ່ເຂົ້າໃຈວ່າປາຂະຍອງຄືແບບໃດ. ອັນນີ້ລະປາຂະຍອງ ມັນເປັນຄືດິນຊາຍທຸກຄົນເລີຍ ເປັນເມັດນ້ອຍໆເດ້. ຕອນນີ້ເຮົາກໍຊິກັບເລີຍເນາະ ຕອນນີ້ເນາະ. ແມ່ນ. ພໍໄດ້ກິນລາບແລງຢູ່. ເຮັດລາບເລີຍບໍ່? ກິນລາບເລີຍເນາະ. ອໍ ເຮັດລາບແຊບເລີຍທຸກຄົນ. ໃຜຢາກກິນປາຂະຍອງມາຫາສາວສຸກໄດ້ ເພິ່ນໄປຫາກິນຢູ່ເດ້ ພໍຊິໝານຢູ່. ເອົາ ຊິກັບບ້ານຕອນນີ້. ເອົ້າ ເຈົ້າບໍ່ໄດ້ໃສ່ຖົງຢາງເລີຍບໍ່? ຢູ່ພຸ້ນ. ແມ່ນ. ໂອ້ ເບິ່ງທຸກຄົນ ໂອ້ ຊ້ຳເຫັນໂຕໜຶ່ງເດີ. ກະສຸດຍອດຢູ່ພີ່ນ້ອງ ໝານຢູ່ເດ້ທຸກຄົນ. ຄິດວ່າບໍ່ໄດ້ໝານເນາະ ຫາກິນແບບນີ້ເນາະ. ໂອ້ ປາຂະຍອງອອກຫຼາຍເດ້ທຸກຄົນ ເມືອງນອງເຮົາເດີພີ່ນ້ອງ. ປະມານ 4 ໂລປາຍເຮົາໄດ້ມື້ນີ້ພີ່ນ້ອງເອີຍ. ນີ້ ໂອ້ ປາຂະຍອງເດີທຸກຄົນ. ບາງຄົນບໍ່ເຂົ້າໃຈວ່າເປັນຫຍັງປາຂະຍອງ ປາຂະຍອງຄືແບບນີ້ເດ້ພີ່ນ້ອງ ເຫັນບໍ່? ຄືດິນຊາຍແຮ່ຊາຍເນາະ ປານ້ອຍໆ. ຕອນນີ້ເຈົ້າຊິເອົາປາຂະຍອງອອກບໍ່? ແມ່ນ. ອໍ ເບິ່ງນຳກັນເລີຍ ໄດ້ປະມານ 4 ໂລປາຍທຸກຄົນ. ນີ້ໆ ເຮົາໄປມາ ໂອ້ ມັນເປັນແບບນີ້ໜ້າຕາເນາະ. ແມ່ນ. ໂອ້ ທຸກຄົນ ເວລາມັນລະລາຍມັນກໍຈະເປັນແບບນີ້ເດີທຸກຄົນ ເຫັນບໍ່? ຕອນນີ້ສາວສຸກກໍຊິເອົາປາຂະຍອງໃສ່ຖົງຢາງກ່ອນເດີທຸກຄົນ. ນີ້ປາຂະຍອງບ້ານເຮົາເດີ ເຊລະນອງ ເມືອງນອງ ແຂວງສະຫວັນນະເຂດ. ຖ້າໃຜຢາກກິນປາຂະຍອງກໍຄືມາຫານ້ອງສຸກສາວລາວໄດ້ເດີທຸກຄົນ. ນ້ອງຄົນນີ້ຫາປາຂະຍອງເກັ່ງເດ້. ມາແປັບໜຶ່ງ ໄປປະມານ 30 ນາທີ ຫຼືວ່າ 25 ນາທີນີ້ລະພີ່ນ້ອງ ກໍຊິໄດ້ 4 ໂລປາຍເລີຍທຸກຄົນ. ໝານຫຼາຍເລີຍພີ່ນ້ອງ ປາຂະຍອງເມືອງນອງ ເຊລະນອງ. ເຂົ້າມາເຮົາຫາກິນ 25 ນາທີ ຫຼືວ່າ 30 ນາທີກໍໝານແລ້ວທຸກຄົນ ປະມານ 4 ໂລກວ່າໆລະພີ່ນ້ອງ. ໂອ້ ຕ້ອງເຮັດແບບນີ້ບໍ່? ແມ່ນ ໃຫ້ມັນສະອາດ ໃຫ້ມັນສະອາດ ບໍ່ໃຫ້ຂະຫຍະເຂົ້າ. ອໍ ນີ້ທຸກຄົນ ວິທີລ້າງປາຂະຍອງກໍຕ້ອງແບບນີ້ເດ້. ນີ້ເຫັນບໍ່? ໜ້າຕາເປັນແບບນີ້ເດີທຸກຄົນ ປາຂະຍອງເດີ ປາຂະຍອງບ້ານເຮົາໃນເມືອງນອງ ແຂວງສະຫວັນນະເຂດ ເຊລະນອງ. ສາວສຸກຫາປາຂະຍອງ ມື້ນີ້ກໍໝານຫຼາຍ ໄດ້ 4 ໂລປາຍທຸກຄົນ. ສະແດງວ່າໝູ່ບ້ານເຈົ້ານີ້ປາຂະຍອງອອກຫຼາຍເນາະ. ແມ່ນ. ໂອ້ ບາງຄົນບໍ່ເຂົ້າໃຈວ່າປາຂະຍອງມັນໃຫຍ່ ມັນບໍ່ແມ່ນໃຫຍ່ເນາະ. ແມ່ນ. ເມັດນ້ອຍໆເລີຍພີ່ນ້ອງ ເຫັນບໍ່? ມັນເປັນແບບນີ້ນະທຸກຄົນ ປາຂະຍອງເດີທຸກຄົນ. ເວລາເຮົາສອນກໍຄືບ່າວຕາສອນມື້ນີ້ລະພີ່ນ້ອງ ເຮົາກໍປ່ຽນກັນສອນ. ເຮັດລາບກໍໄດ້ ເຮັດຂົ້ວກໍໄດ້ເນາະ ເຮັດປາແດກກໍໄດ້. ແມ່ນ. ໂອ້ ເຮັດປາແດກກໍແຊບ ເຮັດລາບກໍແຊບທຸກຄົນ. ສຸດຍອດປາຂະຍອງນີ້ ຖ້າໃຜຢາກກິນລາບປາຂະຍອງ ມາບ້ານສາວສຸກໄດ້ ສາວສຸກກໍຊິໄປຫາປາຂະຍອງໄດ້. ຕອນນັ້ນຫາປາຕາມແກ້ງ ມື້ນີ້ຫາປາຂະຍອງຕາມເຊລະນອງ ກໍໝານໆຢູ່ເດີທຸກຄົນ. ສະອາດແລ້ວສ່ຳນີ້. ແຕ່ລະປີປາຂະຍອງນີ້ມັນອອກຕະຫຼາຍບໍ່? ກໍມັນອອກຕະຫຼາຍ ມັນອອກຫຼາຍບໍ່ນ້ອງ? ແມ່ນ. ໂອ້ ບາງທີກໍ ແຕ່ລະປີກໍ ປີໜຶ່ງມີຈັກເທື່ອປາຂະຍອງອອກ? ເທື່ອໜຶ່ງ. ເທື່ອໜຶ່ງ ກໍໄດ້ຂາຍຢູ່ບໍ່? ບາງຄົນກໍໄດ້ຂາຍຢູ່ບໍ່ ໄປສອນ? ແມ່ນ. ໂອ້ ຂາຍປະມານຖ້ວຍໜຶ່ງເທົ່າໃດ? ເຂົາເຈົ້າຂາຍຖ້ວຍນ້ອຍໆນະ. 10 ພັນ. 10 ພັນກີບ. ໂອ້ ຄັນເຮົາສອນໝົດມື້ນີ້ ໜ້າຈະໄດ້ເປັນຄຸບໍ່? ແມ່ນ. ໂອ້ ພີ່ນ້ອງ ອັນນີ້ເຮົາໄປບໍ່ຮອດມື້ເນາະ. ແມ່ນ. ໄດ້ 4 ໂລປາຍທຸກຄົນ. ຄັນເຕັມເປັນຄຸກໍຕົກ 10 ປາຍກວ່າໂລເນາະ 10 ປາຍ 20 ໂລເດ້ທຸກຄົນ. ມັນໜັກຫຼາຍເດ້ພີ່ນ້ອງເອີຍ. ນີ້ລະ ບາງຄົນບໍ່ເຂົ້າໃຈປາຂະຍອງ ປາຂະຍອງເຊລະນອງ ໜ້າຕາແບບນີ້ເດ້ຈ້າ. ນີ້ປາຂະຍອງບ້ານເຮົາ ເປັນແບບນີ້ແຫຼະທຸກຄົນ ປາຂະຍອງເດ້ທຸກຄົນ ເຫັນບໍ່? ກິນລາບໄດ້ ແຊບຫຼາຍ ມີວິຕາມິນ ແຂງແຮງຮ່າງກາຍ. ຖ້າຜູ້ໃດມີຜູ້ສາວງາມໆນີ້ ໂອ້ຍ ຕິດໃຈແນ່ນອນ ກິນປາຂະຍອງໄດ້. ຜູ້ສາວເລີກບໍ່ໄດ້ເລີຍເນາະ ຜູ້ໃດກິນປາຂະຍອງ. ແມ່ນຫຍັງມືເຈົ້ານະ ປາຂະຍອງຄົບບໍ່? ໂອ້ຍ ສະອາດເລີຍນະ ສາວສຸກ. ມາເບິ່ງວິທີສາວສຸກເອົາປາຂະຍອງ ສາວສຸກລ້າງປາຂະຍອງ. ບ່າວຕາລ້າງບໍ່ເປັນ ມີແຕ່ແນມເບິ່ງນ້ອງເຮັດທຸກຄົນ. ຄືບ່າວຕານີ້ສອນໄປແລ້ວກະຮອດເຮືອນຮອດຊານກິນເລີຍ ແບບນັ້ນເດ້ທຸກຄົນ ເຮົາເດ້. ກີ້ໄດ້ສຸກເຮັດ ຕົວໄດ້ປັດເກຍສອນ ຈ້າເລີຍເດ້. ສະອາດເຈີນນະ ມັນກໍໄດ້ ສະອາດກໍສະອາດ ມາແບບນ້ອງເບີນີ້ ໃຫ້ເຮີມເກັດ ລະດັບອັບ ມາໄປ ໃນຄັນມີເຮັດອັນ ເຮັດມຸງໃນຕອງໃນກວດດົງນັ້ນ ເຮັດອີຈາກໍສະອາດເດ້. ມຸງເຍະຫ້ອຍ ມຸງ ເຮັດຕາລະອັນນີ້ ໃຫ້ເຮັດມຸງເກະເວລາກາງລະ ອັນມາກັບເຣ ອ້າວ ປັດເດີ ເອີ ກໍອັນນັ້ນຈະໄດ້ ເອີ ໃຫ້ນ້ຳອອກເບິດບໍ່? ແມ່ນ. ດົນເຕີບເນາະ ຊິລ້າງອອກແບບນີ້ເນາະ ເພາະວ່າເຮົາໄດ້ຫຼາຍເດ້ມື້ນີ້ເດ້. ນີ້ເດີທຸກຄົນ ປາຂະຍອງເດີ ປາຂະຍອງ ເຊລະນອງ ເມືອງນອງ ແຂວງສະຫວັນນະເຂດ. ເຊລະນອງມີປາຂະຍອງ ຜົນງານເພງສາວສິລາພອນ ເມືອງເຊໂປນ ສຸດຍອດ ເພິ່ນຮ້ອງ ກະແມ່ນເລີຍທຸກຄົນ ເຊລະນອງມີປາຂະຍອງ ຜູ້ສາວງາມອ່ອງລ່ອງ ຍ້ອນກິນປາຂະຍອງໄດ໋. ອັນນີ້ສູດນ້ອງກະຊິບີບປາຂະຍອງໃສ່ໃນຖົງ ຄັນບໍ່ໄດ້ເຮັດສູດຄືສາວສຸກນີ້ ເຮົາໃສ່ໃນຖົງບໍ່ໄດ້ເນາະ ມັນລະລາຍຄືນ້ຳເນາະ. ອັນນີ້ປາຂະຍອງ ອັນນີ້ປາຂະຍອງເນາະ. ອັນນີ້ປາຫຍັງອັນນີ້ນະ? ປາຫຍັງນັ້ນນະ? ປາສະກາງ. ນີ້ນ້ອງບີບແບບນີ້ທຸກຄົນ ເຫັນບໍ່ ໜ້າຕາປາຂະຍອງ. ເບິດແລ້ວເນາະ ນ້ຳເນາະ. ຍັງ ຍັງບໍ່? ໂອ້ ສູດເພິ່ນບໍ່ແມ່ນທຳມະດາເດ້ທຸກຄົນ ຕ້ອງບີບແບບນີ້. ຫຼັງຈາກນັ້ນນ້ອງກໍເມືອເຮືອນເມືອຊານເດີທຸກຄົນ. ສຸດຍອດຫຼາຍເລີຍ ປາຂະຍອງເມືອງນອງນີ້. ມາເດີ ມາເດີ ກິນລາບປາຂະຍອງເດີທຸກຄົນ. ໂອ້ ປາຂະຍອງຂາວຄືກັນເນາະ. ໂອ້ ເອົາ ຕອນນີ້ເພິ່ນໃສ່ຖົງຢາງໄດ໋. ສູດໃສ່ແບບໃດບັດນີ້? ສູດເຈົ້າຊິໃສ່ກັບຖົງຢາງແບບໃດ? ເອີ ແບບນັ້ນບໍ່? ເບິ່ງທຸກຄົນ ມາ ຂ້ອຍຈັບໃຫ້. ໃສ່ແບບໃດ? ແບບນີ້ ແບບນີ້. ໂອ້ ນີ້ທຸກຄົນ ປາຂະຍອງ ເຫັນບໍ່? ເອົາ ຕອນນີ້ເພິ່ນໃສ່ຖົງຢາງກ່ອນ. ໂອ້ ຫຼາຍເຕີບທຸກຄົນ ເຫັນບໍ່? ປາຂະຍອງ ໜ້າຈະດົນເຕີບເດ້ພີ່ນ້ອງ ຜູ້ຊິລ້າງປາຂະຍອງຊິໄດ້ກິນເດ້ທຸກຄົນ. ອັນນີ້ຄືສະອາດແລ້ວນີ້ ເຫັນບໍ່? ສະອາດແລ້ວ. ເອົາ ໃສ່ຕໍ່ບັດນີ້. ອັນນັ້ນນະ ແລ້ວໄງວ່າອັນກໍເຊົາໄດ້. ເພື່ອຊິໄດ້ກິນປາຂະຍອງບໍ່ແມ່ນງ່າຍທຸກຄົນເດ້. ເຮົາໄດ້ 4 ໂລປາຍ ເຮົາລ້າງອອກໄດ້ແຕ່ສ່ຳນີ້ ແຕ່ຍັງຫຼາຍທຸກຄົນ. ຕົກປະມານ 2 ຊົ່ວໂມງຈຶ່ງໄດ້ພີ່ນ້ອງເອີຍ ເພາະວ່າ ຂະຫຍະມັນເຂົ້າຫຼາຍ ຂີ້ຝຸ່ນມັນເຂົ້າຫຼາຍ ກໍເລີຍເຮົາກະຄ່ອຍໆລ້າງ ຄ່ອຍເຮັດຄ່ອຍໄປທຸກຄົນ. ມີຈັກສີປາຂະຫຍໍ? ສອງ. ມີສອງສີ. ສີຫຍັງແດ່? ສີແດງ. ສີແດງກັບສີດຳ. ໂອ້ ອັນນີ້ກໍຄືດຳຂາວເນາະນີ້ເນາະ. ແມ່ນ. ອໍ ມີສອງສີທຸກຄົນ ປາຂະຫຍອງມີສອງສີ. ອັນນີ້ເປັນປາຂະຫຍອງນ້ອຍເນາະ. ໃຫຍ່ກໍມີບໍ່ປາຂະຫຍອງບໍ່? ບໍ່ໄດ້ໃຫຍ່. ບໍ່ໄດ້ໃຫຍ່. ຄັນໃຫຍ່ລະມີແຕ່ປາຂະຫຍອງເຈົ້າເນາະ. ອັນນີ້ປາຂະຫຍອງສີລະນອງ ມັນນ້ອຍເດ້. ຄັນປາຂະຫຍອງນ້ອງເຈົ້ານີ້ ໂອ້ຍ ໃຫຍ່ເດ້. ຂ້ອຍເບິ່ງປານິນເຈົ້າປຸ ເຈົ້າລ້ຽງໄວ້ຢູ່ໜອງ. ເອົາ ເພິ່ນເອົາປາຂະຫຍອງກ່ອນ. ກິນປາຂະຫຍອງແລ້ວແຊບ ອະລ່ອຍ. ຜູ້ໃດບໍ່ເຄີຍກິນກໍມາໄດ້ ເມືອງນອງເຮົາມີປາຂະຫຍອງ. ເພາະວ່າເຂົາຕັ້ງຊື່ເມືອງນອງຍ້ອນມີປາຂະຫຍອງເດີທຸກຄົນ. ຂະຫຍອງອອກຫຼາຍເດີທຸກຄົນ ໝູ່ບ້ານນ້ອງເດີທຸກຄົນ. ຜູ້ໃດຢາກກິນກໍມາໄດ້ເດີພີ່ນ້ອງ. ເອົາ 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 ເອົາ. ໂອ້ ໂອ້ ບໍ່ໄດ້ບໍ່? ດຽວ ດຽວ ດຽວ. ເອົາ ໃສ່ເລີຍ. ນີ້ເບິ່ງທຸກຄົນ ຫຼາຍເລີຍທຸກຄົນ. ກິນແລ້ວແຊບອີ່ຫຼີເນາະ ປາຂະຫຍອງເນາະ. ແຊບ. ນີ້ເພິ່ນບີບໄປ ບີບໄປ ບີບໃຫ້ນ້ຳອອກໝົດບໍ່? ແມ່ນ. ໂອ້ ບີບແບບນີ້ຕະຫຼອດເລີຍເນາະ. ນີ້ທຸກຄົນ ບີບໃຫ້ນ້ຳອອກໝົດເລີຍ. ປາຂະຫຍອງມັນໜ້າຕາເປັນແບບນີ້ເດີທຸກຄົນ ເປັນຄືຂີ້ ແຕ່ເຮົາກິນແຊບໄດ໋ທຸກຄົນ ແຊບຫຼາຍ. ເຮັດລາບຂົ້ວກໍແຊບ ເຮັດປາແດກກໍແຊບ ແຕ່ມັນຄາວແຮງເນາະ ເຮັດບໍ່ເປັນນີ້ຄາວແຮງທຸກຄົນ. ໂຄດຫຼາຍເລີຍພີ່ນ້ອງ. ເອີ ນີ້ປ້ອນລີງມາໃນ ເອີຍ ແຕ່ນີ້ເບິ່ງມາໃນເດ້. ໂອ້ ກໍ ຄັນຕົວ ປາໝອຍເດ້. ກິນມາເບິ່ງ ຄັນເຫຼືອ ຄັນຕົວເຫຼືອກິນ. ອັນໃດລະແມ່ເຫຼືອ ຄັນເບິ່ງ ໃຫ້ມັນເບິ່ງ. ເຂົາເອົາໜ້ອຍ ເອີຍ ເນາະ ຕາເວັນສອງ ມີຕົວະ ໝູ່ໄງໃນເປັນແມ່ເບິ່ງ ເປັນແບບນີ້ໜ້າຕາພີ່ນ້ອງ. ປາຂະຫຍອງເມືອງນອງ ແຂວງສະຫວັນນະເຂດ. ໃຜຢາກກິນປາຂະຫຍອງມາໄດ້ທຸກຄົນ. ນີ້ປອມຕາສອນກັບສາວສຸກປະມານ 25 ນາທີ ໄດ້ແຕ່ສ່ຳນີ້ ແລ້ວກະສ່ຳນີ້ແດ່ພີ່ນ້ອງ ປະມານ 4 ໂລປາຍທຸກຄົນ. ເຮົາໄດ້ທຸກຄົນ ໜັກເຕີບທຸກຄົນ ເຫັນບໍ່? ໂຄດໃຫຍ່ເລີຍ ປາຂະຫຍອງເມືອງນອງເຮົາ. ປາຂະຫຍອງເມືອງນອງເຮົາ ເຮັດລາບໄດ້ ກິນລາບໄດ້ ເຮັດປາແດກໄດ້ ເຮົາຂົ້ວກໍໄດ້ ແຊບຫຼາຍພີ່ນ້ອງ ປາຂະຫຍອງເມືອງນອງ. ຕອນນີ້ສາວສຸກກໍຊິເລືອກເອົາຂະຫຍະກ່ອນນະທຸກຄົນ. ເອົາ ໃສ່ຕໍ່. ປຽກ ອ້າວ. ເອົາ ໃສ່ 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 ໃສ່. ວ້າວ ວ້າວ ໂອ້ ໂອ້ ໂອ້ຍ ໂອ້ຍ ໂອ້ຍ. ມອງລະ. ເຊື່ອມັນກະໂດດນະ. ນາກະເຈັບ ນາກັນໜຶ່ງແປກກະເຈັບ ນາກະເຈັບ ອັນໃໝ່ນາຍເອີຍ. ໂອ້ ພີ່ນ້ອງ ປາຂະຍອງ ຍັງຫຼາຍຢູ່ເດ້ພີ່ນ້ອງ ຍັງບໍ່ເບິດເດ້. ໂອ້ ຍັງຫຼາຍເຕີບ. ເຮົາໄດ້ມື້ນີ້ 4 ໂລ 5. ມັນຂາວຫຼາຍເລີຍທຸກຄົນເອີຍ. ເອົາ ນີ້ ຍັງຫຼາຍເຕີບພີ່ນ້ອງ. ໂຕນີ້ແດ່ ປາຂະຍອງ. ເອົາ ປະມານຢູ່ມື້ນີ້ ປະມານ 30 ນາທີ ເຮົາຊ່ອນປາຂະຍອງທຸກຄົນ. ມັນກໍໄດ້ຫຼາຍຢູ່ພີ່ນ້ອງເອີຍ. ຕອນນີ້ເຮົາກໍຊິລ້າງຈຸດນີ້ກ່ອນ ແລ້ວກໍເຮົາກໍຊິກັບບ້ານນີ້ທຸກຄົນເອີຍ. ໄດ້ກິນລາບປາຂະຍອງທຸກຄົນ ແຊບຫຼາຍ ປາຂະຍອງເມືອງນອງເດ້. ໃຜຢາກກິນປາຂະຍອງກໍຄືມາຫານ້ອງຄົນນີ້ໄດ້ທຸກຄົນ. ນ້ອງຄົນນີ້ຫາເກັ່ງຫາປາ. ວັນນີ້ນ້ອງກໍບໍ່ໄດ້ເຮັດເຮືອນເດ້ ຫາແບບເວລາຂີ່ເຮືອແລ້ວກໍຊ່ອນໄປເລີຍ ຕັກໄປເລີຍເດ້ທຸກຄົນ. ໂອ້ ອາບນ້ຳຢູ່ນີ້ເນາະ. ຢູ່ແກ່ງກັບປາອອກຄືກັນ ປາຂະຍອງມັນອອກໄດ້ບໍ່? ຢູ່ແກ່ງບໍ່? ຢູ່ແກ່ງພຸ້ນມັນອອກໄດ້ບໍ່? ບໍ່. ອໍ ເພາະວ່າມັນນ້ອຍຂຶ້ນບໍ່ໄດ້ເນາະ. ອໍ ບໍ່ໄດ້ເປັນວັງ ວັງເປັນວັງມັນຢູ່. ອັນນີ້ ນີ້ ກົດໂກກ ຮະ ມີສອງສີເນາະ. ໃຫ້ປັດອັນກົດ ອ້າ ໂອ້ ກູຕົວະກໍເມື່ອຍພາຍາ ເມື່ອຍເບິດ. ຮະ ແບບໃດປາຂະຍອງ? ແບບນີ້ ນ້ອຍໆນີ້ເນາະ. ແມ່ນ ນ້ອຍໆ ປາກວາດດິນຊາຍພີ່ນ້ອງເອີຍ ເປັນອ່ອນໆເລີຍທຸກຄົນ. ຄືເປັນຜົມ ເປັນຜົມ ຄືເສັ້ນຜົມ. ແມ່ນ. ໂອ້ ແບບນີ້ກໍຄື ຜູ້ດຽວເຈົ້າກິນໝົດບໍ່? ໝົດ ໝົດ. ແມ່ນ. ໂອ້ ແຊບເນາະ. ໃສ່ຫຍັງແດ່? ໃສ່ເກືອ ແປ້ງນົວ. ແມ່ນ. ກິນໄປເລີຍ ໃສ່ຂີງ ໃສ່ໝາກຂາມ. ໂອ້ ກໍຄືລາບປາຂະຍອງເຂົາເອີ້ນ. ເອົາ ຕອນນີ້ເຮົາໃສ່ຖົງຢາງກ່ອນທຸກຄົນ. ຖ້າຜູ້ໃດຢາກຮູ້ຈັກປາຂະຍອງ ມາຫານ້ອງ. ຄືປາຂະຍອງອອກໝົດແລ້ວ. ເອົາ ໃສ່ຕໍ່. ອັນນີ້ຍິບປັດມາ ອາກິນວ່າປັດລະບຽບອອກມາເລະເລະ. ເປັນຕອນເລີຍເນາະ ໃກ້ຊິຮອດຄ່ຳໆ ມັນເປັນກ້ອນ ເປັນກ້ອນເປັນຕອນໄດ້ເນາະ. ຕອນນັ້ນຍ້ອນຕາເວັນຍັງອັນນັ້ນກະ ມັນກະເປັນສີລະລາຍ ມັນກະເປັນຄືດິນຊາຍເລີຍທຸກຄົນ ຄືແຮ່ເລີຍ ຄືແຮ່ຊາຍເລີຍ. ໜ້າຕາເປັນແບບນີ້ນະທຸກຄົນ. ໄດ້ ບີບເລີຍບໍ່? ບີບແລ້ວ. ເບິ່ງ ໂອ້ ຈັບໄດ້ ຈັບໄດ້. ໂອ້ ໂຕນີ້ຕ່າງເນາະ ໂຕນີ້ເນາະ. ບີບແລ້ວຈັບໄດ້ທຸກຄົນ. ອຸ້ຍ ແຫຼະ ອະໄລ ປາ ສ່ຳຂາບັກໃຫຍ່ເລີຍທຸກຄົນເລີຍ. ນີ້ ເບິ່ງໆ ວ້າຍ ເອີຍ ປາຂະຍອງ ເບິ່ງທຸກຄົນ ນີ້ປາຂະຍອງ. ຜູ້ໃດຢາກກິນມາເດີ ເອີ້ນ FC ນີ້. ຜູ້ໃດຢາກກິນກໍມາໄດ້ເດີ ດຽວສາວສຸກສອນໃຫ້. ປາຫຍັງ? ປາຂະຍອງ. ເມືອງນອງ. ແມ່ນ. ອໍ ເຊລະນອງ ມີປາຂະຍອງ. ມີປາຂະຍອງ. ຄັນປາຂະຍອງກໍຄືກິນຢູ່ນ້ຳ ຄັນປາຂະຍອງໃຫຍ່ກໍຄືໄປຫານ້ອງໄດ້. ນີ້ທຸກຄົນ ປາຂະຍອງສາວສຸກເດ້ ສອນມື້ນີ້ໝານຫຼາຍເດ້ທຸກຄົນ. ເອົາ ໃສ່ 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 ໂອ້ ຊິເຕັມເລີຍເດີພີ່ນ້ອງ. ນີ້ ເຫັນບໍ່? ໂຄດຫຼາຍເລີຍ. ອັນກັດເຂດຫັ້ນເອີ້ນຮະ. ອັນນີ້ຕົວນີ້ ເອົາ ທຸກຄົນ ຮອດງານເຮົາມື້ນີ້ ປາຂະຍອງເຊລະນອງ ໄປສອນກະປະມານ 30 ນາທີທຸກຄົນ. ໄດ້ຫຼາຍຢູ່ພີ່ນ້ອງ ຄັນຕິດເປັນກິໂລກໍໜ້າຈະຮອດຢູ່ປະມານ 4 ໂລເດ້ທຸກຄົນເອີຍ. ມື້ນີ້ກໍເຂົາຫາກິນກັບສາວສຸກໝານຢູ່ພີ່ນ້ອງ ເຊລະນອງ ມີປາຂະຍອງຫຼາຍເດ້. ເພາະວ່າບາງຄົນບໍ່ເຂົ້າໃຈວ່າປາຂະຍອງໃຫຍ່ບໍ່ທຸກຄົນ ບໍ່ແມ່ນໃຫຍ່ພີ່ນ້ອງ ສ່ຳແຮ່ຊາຍທຸກຄົນ. ເວລາເຮົາຊ້ອນນີ້ ມັນກໍອອກ ມັນເປັນແຖວເລີຍທຸກຄົນ ມັນເປັນຄືແບບເສັ້ນທາງ. ເວລາມັນອອກນີ້ ມັນເປັນສີດຳກັບສີຂາວພີ່ນ້ອງ. ໂອ້ຍ ມັນຂາວແຮງທຸກຄົນເອີຍ. ຖ້າເຮົາເຮັດກິນບໍ່ເປັນກໍກິນບໍ່ໄດ້ພີ່ນ້ອງ. ຖ້າເຮັດກິນໄດ້ກໍຄືກິນລາບໄດ້ພີ່ນ້ອງ ກິນດິບໄດ້ ເຮົາຂົ້ວໄດ້ເດີທຸກຄົນ ເຮັດປາແດກກໍໄດ້ທຸກຄົນ. ບຳຕາກໍຊິປິດໄວ້ສ່ຳນີ້ກ່ອນຄລິບນີ້ທຸກຄົນ. ມື້ນີ້ບຳຕາກໍຊິພາ FC ໄດ້ຮັບຊົມ ຫາກິນຫາປາຂະຍອງ ແລະ ລ່າປາຂະຍອງ ເຊລະນອງ ເມືອງນອງ ແຂວງສະຫວັນນະເຂດ ກໍຈົບເທົ່ານີ້ກ່ອນພີ່ນ້ອງ. ຖ້າວ່າໃດຢາກກິນປາຂະຍອງກໍມາຫາບຳຕາໄດ້ ຫຼືວ່າໄປຫາສາວສຸກໄດ້. ດຽວເຮົາກໍຊິພາເລາະໄປຫາຊ້ອນປາຂະຍອງໄດ້ທຸກຄົນ. ຊ່ວງນີ້ກໍຄືຮອດເດືອນ 2 ພີ່ນ້ອງ ເດືອນກຸມພາທຸກຄົນ ກໍເລີຍປາຂະຍອງອອກແລ້ວທຸກຄົນ. ເອົາ ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າ ສະຫວັດດີຄັບຜົມ. ນີ້ປາຂະຍອງຫຼາຍເດີຄັບ ໄປກັນເດີຈ້າ ບາຍບາຍ ໄປກັນເດີ ບາຍບາຍ FC ນະ ບາຍບາຍ ບາຍບາຍ.